Rival Star. ກະຊວງການເງິນໄດ້ວາງຄາດໝາຍປີ 2017 ການເກັບລາຍຮັບໃຫ້ບັນລຸ 23 ພັນກວ່າຕື້ກີບ, ເທົ່າກັບ 98.1% ຂອງແຜນການປີ. ສ່ວນລາຍຈ່າຍຄາດການປະຕິບັດໄດ້ປະມານ 37 ພັນກວ່າຕື້ກີບ, ຂະນະທີ່ 6 ເດືອນຕົ້ນປີ 2017 ນີ້ ປະຕິບັດລາຍຮັບໄດ້ 10 ພັນກວ່າຕື້ກີບ, ເທົ່າກັບ 43 ກວ່າເປີເຊັນຂອງແຜນການປີ. ໃນນັ້ນລາຍຮັບພາຍໃນ 9 ພັນກວ່າຕື້ກີບ, ຢູ່ສູນກາງປະຕິບັດໄດ້ 7 ພັນກວ່າຕື້ກີບ, ທ້ອງຖິ່ນປະຕິບັດໄດ້ 1 ພັນກວ່າຕື້ກີບ, ສ່ວນລາຍຈ່າຍປະຕິບັດໄດ້ 12 ພັນກວ່າຕື້ກີບ, ຢູ່ສູນກາງ 8 ພັນກວ່າຕື້ກີບ ແລະ ທ້ອງຖິ່ນ 4 ພັນກວ່າຕື້ກີບ. ທ່ານ ສົມດີ ດວງດີ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ໄດ້ລາຍງານໃນໂອກາດໄຂກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 8 ໃນວັນທີ 16 ຕຸລາ 2017 ນີ້ ກ່ຽວກັບການຈັດຕັ້ງປະຕິບັດງົບປະມານ 6 ເດືອນຕົ້ນປີ, ຄາດຄະເນໝົດປີ 2017 ແລະ ທິດທາງຄາດໝາຍແຜນງົບປະມານແຫ່ງລັດປະຈຳປີ 2018 ວ່າ ລັດຖະບານຈະສູ້ຊົນໃຫ້ສາມາດຈັດເກັບລາຍຮັບທັງໝົດຂອງປີ 2017 ໃຫ້ໄດ້ຕາມການຄາດຄະເນ, ດຳເນີນມາດຕະການທາງດ້ານລາຍຈ່າຍໃຫ້ມີຄວາມຮັດກຸມ ແລະ ເອົາໃຈໃສ່ການປະຕິບັດນະໂຍບາຍປະຢັດມັດທະຍັດໃຫ້ເປັນຮູບປະທຳ, ພ້ອມທັງລະດົມທຶນເພື່ອມາດຸ່ນດ່ຽງງົບປະມານໃຫ້ພຽງພໍ ຈາກບັນດາແຫຼ່ງທຶນຕ່າງໆ ທັງພາຍໃນ ແລະ ຕ່າງປະເທດ. ໃນນັ້ນລາຍຮັບໝົດປີ ຄາດວ່າຈະໄດ້ຈາກລາຍຮັບການຊ່ວຍເຫຼືອລ້າ 103% ຂອງແຜນການປີ ແລະ ລາຍຮັບພາຍໃນ 97.5%. ສຳລັບລາຍຮັບຈະໄດ້ຈາກຂະແໜງສ່ວຍສາອາກອນ 95%, ພາສີຈະໄດ້ 100%, ຄຸ້ມຄອງພັດທະນາລັດວິສາຫະກິດ ແລະ ປະກັນໄພ 103%, ຄຸ້ມຄອງຊັບສິນຂອງລັດ 95%, ລາຍຮັບຈາກຂະແໜງການອື່ນໆ ໃຫ້ໄດ້ 49 ຕື້ກວ່າກີບ. ສຳລັບແຜນການງົບປະມານປີ 2018 ລັດຖະບານຈະສູ້ຊົນໃຫ້ໄດ້ຕ່ຳສຸດ 25 ພັນກວ່າຕື້ກີບ, ທຽບໃສ່ແຜນການປີ 2017 ເພີ່ມຂຶ້ນ 6.31%, ໃນນີ້ຢູ່ສູນກາງໃຫ້ໄດ້ 20 ພັນກວ່າຕື້ກີບ, ເພີ່ມຂຶ້ນ 5.3% ແລະ ທ້ອງຖິ່ນ 4 ພັນກວ່າຕື້ກີບ, ເພີ່ມຂຶ້ນ 10 ກວ່າເປີເຊັນ. ສ່ວນລາຍຈ່າຍຈະໃຫ້ຢູ່ໃນລະດັບ 32 ພັນກວ່າຕື້ກີບ. Star.